ບາຍດີ. ສະບາຍດີ. ຕອນນີ້ເຮົາຢູ່ກັບທາງດ້ານກອບ ຫຼື ປະລິນເດດ ເພັດຕະກຸນນະ ກໍເປັນອີກນັກກິລາໜຶ່ງທີ່ວ່າມາຮ່ວມຄັດເລືອກທີມຊາດຢູ່ 17 ປີເນາະ ຈະໄປແຂ່ງຂັນລາຍການຢູ່ທີ່ປະເທດອິນໂດເນເຊຍນະ ກໍເປັນລາຍການຊິງແຊມອາຊຽນເນາະ. ດຽວໃຫ້ປະລິນເດດແນະນຳຕົວເອງກ່ອນ. ສະບາຍດີ, ນ້ອງມີຊື່ວ່າປະລິນເດດ ເພັດຕະກຸນ. ຈາກສະໂມສອນໃດ? ຈາກສະໂມສອນ BIS Master. ອໍ ກ່ອນທີ່ວ່າເຮົາຈະມາຄັດເລືອກລາຍການນີ້ ແມ່ນເຮົາເຄີຍແຂ່ງລາຍການໃດມາແດ່ ຈຶ່ງສາມາດມາຄັດເລືອກໄດ້? ກ່ອນໜ້ານີ້ກໍແມ່ນເລີ່ມຈາກການມາຄັດເລືອກ ກໍແມ່ນເລີ່ມຈາກລາຍການເຍົາວະຊົນເນາະ U16 ມາງານການແຂ່ງຂັນ ສຕລ ທີ່ເພິ່ນໄດ້ຈັດວາງໄວ້. ເປັນລາຍການແຂ່ງຂັນສະຫະພັນບານເຕະແຫ່ງຊາດເນາະ ໃນປີ 2025 ທີ່ຜ່ານມາເນາະ. ຄລິບນີ້ໃຫ້ການສະໜັບສະໜູນໂດຍ Holly Store ເນາະ ເປັນຮ້ານຂາຍເຄື່ອງກິລາເນາະ ໂດຍສະເພາະແມ່ນຈຳໜ່າຍເກີບບານເຕະງາມໆເນາະ ເກີບທີ່ວ່າລາຄາຖືກແຕ່ຄຸນນະພາບດີເນາະ ຈະມີຖົງຕີນແດ່ ສົບມື ໂສ້ງ ເສື້ອເນາະ ປະມານນີ້ ສາມາດໄປອຸດໜູນເພິ່ນໄດ້ເນາະ. ຮ້ານຕັ້ງຢູ່ທີ່ບ້ານດອນຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເປັນຢູ່ 16 ປີເນາະ. ແມ່ນ. ຕອນນັ້ນຫຼິ້ນໃຫ້ກັບທີມໃດຫັ້ນ? ຕອນນັ້ນແມ່ນຫຼິ້ນໃຫ້ກັບທີມລາຊາດ້າ GB FC. ອໍ ຫຼັງຈາກນັ້ນເຮົາສາມາດມາຄັດທີມຊາດປີກາຍນີ້ຕິດບໍ່ ໂຕຢູ່ 17 ປີ? ແມ່ນ ຕິດ ຢູ່ 17 ທີ່ວ່າໄດ້ມາຄັດປີກາຍນີ້ກໍແມ່ນ ໄດ້ມາຄັດເຂົ້າຮ່ວມຄັດເລືອກກໍແມ່ນໄດ້ຕິດໄປໃນ 23 ຄົນສຸດທ້າຍ. ອໍ ໄປແຂ່ງລາຍການໃດໂຕປີກາຍນີ້ ຍັງຈື່ບໍ່? ປີກາຍນີ້ແມ່ນໄດ້ໄປລາຍການ AFC ທີ່ວ່າຄີກິສຖານເປັນເຈົ້າພາບ. ອໍ ໄດ້ໄປແຂ່ງຂັນ. ຖືວ່າດັງເຕີບເນາະຕອນນັ້ນເນາະ ສາມາດຊະນະສາມນັດລວດ ແລ້ວກໍມາເສຍສອງນັດສຸດທ້າຍ ເສຍດາຍເນາະ. ກໍຖືວ່ານັກກິລາສ່ວນໃຫຍ່ເນາະ ຈະແມ່ນຖືກຄັດເລືອກມາຈາກລາຍການຊິງຂັນ ສຕລ ຢູ່ 16 ປີທີ່ຜ່ານມາເນາະ ມາໃນຊຸດນີ້ເນາະ. ແມ່ນ. ແລ້ວກໍນ້ອງໃນນາມທີ່ວ່າເຮົາມີປະສົບການມາກ່ອນ ເຫັນນັກກິລາໃໝ່ໆມາຊ້ອມເປັນຈັ່ງໃດໃນຊຸດນີ້? ທີ່ນ້ອງເຫັນມານັກກິລາໃໝ່ ຫຼືວ່າຄົນເກົ່າ ຫຼືຄົນໃໝ່ທີ່ມາເຂົ້າມາ ເຂົາກະຕືລືລົ້ນ ແລ້ວກະເອົາໃຈໃສ່ໃນການຝຶກຊ້ອມເປັນຢ່າງດີ. ອໍ ແລ້ວກໍ ແລ້ວເຮົາເຫັນໃນກຸ່ມຂອງເຮົາເນາະ ກໍຄືທີມຊາດລາວຢູ່ໃນກຸ່ມ B ເນາະ ມີໄທ ມຽນມາ ຟີລິບປິນ ເປັນຈັ່ງໃດກຸ່ມເຮົາ ຍາກງ່າຍສ່ຳໃດ? ສຳລັບນ້ອງຄິດວ່າກຸ່ມເຮົາໜ້າຈະເປັນງານທີ່ຍາກເນາະ ເພາະວ່າແຕ່ລະປະເທດກະໜ້າຈະຕຽມໂຕມາດີຄືກັນ ເພາະວ່າເຂົາເຈົ້າກໍໜ້າຈະມີເປົ້າໝາຍດຽວກັບທີມຊາດລາວຂອງເຮົາ ກໍຄືວ່າເພື່ອເປັນແຊ້ມກຸ່ມ ເພື່ອເຂົ້າໄປຫຼິ້ນຮອບຕໍ່ໄປໃຫ້ໄດ້. ອໍ ແລ້ວກໍໃນໄທ ຟີລິບປິນ ກັບມຽນມາ ນ້ອງຄິດວ່າທີມໃດແຂງສຸດໃນກຸ່ມເຮົານີ້? ນ້ອງຄິດວ່າແຕ່ລະທີມ ຫຼືວ່າໄທ ບໍ່ວ່າຈະເປັນມຽນມາ ຟີລິບປິນ ນ້ອງຄິດວ່າເປັນທີມທີ່ແຂງເບິດເນາະ ເພາະວ່າແຕ່ລະທີມກໍຄືວ່າ ເຂົາອາດຈະຕຽມໂຕມາດີ ເພາະວ່າເຂົາຢາກໄດ້ໄຊຊະນະ ແລ້ວກໍຢາກເຂົ້າໄປຫຼິ້ນຮອບສຸດທ້າຍຄືກັນ. ອໍ ໂອເຄ ແລ້ວການຝຶກຊ້ອມເຮົາເປັນຈັ່ງໃດກັບຊຸດນີ້ ເຂັ້ມຂຸ້ນຫຼາຍ ໜ້ອຍຫຼາຍສ່ຳໃດ? ການຝຶກຊ້ອມເຮົາຊຸດນີ້ເນາະ ກໍມີການຟິດຮ່າງກາຍ ຫຼືວ່າແທັກຕິກຕ່າງໆ ກໍແມ່ນມີໄດ້ໃສ່ໃຈລາຍລະອຽດຕ່າງໆເນາະ ບໍ່ວ່າທັງທີ່ເປັນເລື່ອງພະລະກຳລັງ ສ້າງຄວາມແຂງແຮງຂອງຮ່າງກາຍ ຫຼືວ່າແທັກຕິກຕ່າງໆ ແມ່ນເຂັ້ມຂຸ້ນເນາະ ໃນຊ່ວງໄລຍະນີ້. ໃນນາມນ້ອງເປັນລຸ້ນອ້າຍເນາະ ນ້ອງຄິດວ່າຈະສາມາດແບ່ງປັນປະສົບການແນວໃດໃຫ້ກັບລຸ້ນນ້ອງຕື່ມແດ່ ກ່ອນທີ່ວ່າຈະໄປແຂ່ງຂັນລາຍການນີ້? ສຳລັບນ້ອງກໍຢາກແບ່ງປັນ ຄືຢາກໃຫ້ອ້າຍນ້ອງແຕ່ລະຄົນໃນທີມຊາດ ກໍຢາກໃຫ້ນ້ອງທຸກຄົນ ແຕ່ລະມື້ທີ່ວ່າລົງຊ້ອມ ກໍຂໍໃຫ້ໃສ່ໃຈລາຍລະອຽດໃນການຝຶກຊ້ອມຕ່າງໆ ທີ່ວ່າຄະນະຄູຝຶກທີ່ໄດ້ວາງໄວ້ໃຫ້ແຕ່ລະມື້ ຢາກໃຫ້ໃສ່ໃຈລາຍລະອຽດຕ່າງໆ ບໍ່ວ່າຈະເປັນທັງໃນສະໜາມ ແລະ ນອກສະໜາມ ຢາກໃຫ້ເອົາໃຈໃສ່ຫຼາຍໆ. ແລ້ວເປົ້າໝາຍນ້ອງເດ ໃນການມາຄັດເລືອກຄັ້ງນີ້ ເປັນແນວໃດ? ຕັ້ງເປົ້າໄວ້ແນວໃດ? ສຳລັບການມາຄັດເລືອກຊຸດນີ້ ນ້ອງກໍມີເປົ້າໝາຍວ່າຢາກຕິດ 23 ຄົນສຸດທ້າຍ ແລ້ວກໍຈະຢາກໄປແຂ່ງທີ່ອິນໂດ ເພື່ອວ່າຈະໄປແຂ່ງແບບວ່າ ຢາກໃຫ້ໄດ້ເຂົ້າຮອບໄປຫຼິ້ນ ເຂົ້າຮອບເລືອກສຸດທ້າຍໃຫ້ມັນໄດ້ຫັ້ນແຫຼະ. ເປົ້າໝາຍກໍຢາກໃຫ້ເກັບໄຊຊະນະ ແລ້ວກໍຊື່ສຽງກັບມາໃຫ້ປະເທດເຮົາ. ອໍ ໂອເຄ ຖືວ່າເປັນເປົ້າໝາຍທີ່ດີເນາະ. ແລ້ວກໍໃຫ້ນ້ອງເວົ້າເຖິງຜົນງານທີ່ຜ່ານມາຂອງນ້ອງແດ່ ໃນປີ 2025 ປີ 2026 ນີ້ ແຂ່ງຂັນໃຫ້ກັບທີມໃດແດ່ ແລະ ຜົນງານເປັນຈັ່ງໃດ? ໃນປີ 2025 ຫາ 26 ນີ້ເນາະ ກະໄດ້ມີໂອກາດຂຶ້ນມາຫຼິ້ນລາລີກ ແລ້ວກະໄດ້ເປັນນັກກິລາມາດສະດາ ທີ່ວ່າຖືກຢືມໂຕຈາກສະໂມສອນມາດສະດາມາຫຼິ້ນໃຫ້ກັບ BIS ມາສເຕີໃນປີນີ້. ຫຼາຍຄົນກໍອາດຈະເຫັນເນາະ ໃນລາວລີກ 1 ເນາະ. ສ່ວນວ່າໃນທີມຊາດເດ ປີຜ່ານມາ? ສ່ວນປີຜ່ານມານ້ອງກໍໄດ້ຕິດ ມີລາຍການ U16 17 ແລ້ວກໍມາຊຸດນີ້ຈະເປັນຊຸດທີສີ່ເນາະ ທີ່ກຳລັງໄດ້ມາຄັດເລືອກອີກຢູ່ ທີ່ວ່າຈະໄປແຂ່ງທີ່ອິນໂດ. ໂອເຄ ສຸດທ້າຍນ້ອງຝາກເຖິງແຟນບານເນາະ ແລ້ວກໍຝາກເຖິງລຸ້ນນ້ອງເນາະ ຖ້າຢາກຕິດທີມຊາດຕ້ອງເຮັດແນວໃດ? ຝາກເຖິງອ້າຍນ້ອງ ຫຼືວ່າພໍ່ແມ່ທີ່ວ່າຢູ່ເຂດເຮົາເນາະ ທີ່ມັກຮັກໃນບານເຕະ ຢາກຝາກເຊຍ ຝາກຊົມໃຫ້ກຳລັງໃຈພວກນັກກິລາພວກເຮົາຊຸດນີ້ຫຼາຍໆ ເພື່ອທີ່ຈະໃຫ້ໄດ້ເຂົ້າຮອບເລິກໆ ແລະ ໄດ້ເຂົ້າຊິງໃນລາຍການ AFF ນີ້. ແລ້ວກະສຳລັບຄົນທີ່ຢາກຕິດທີມຊາດເນາະ ກະຢາກໃຫ້ຝຶກຊ້ອມຫຼາຍໆ ແລ້ວກະຝຶກຝົນຫຼໍ່ຫຼອມທີ່ວ່າໃຫ້ຕົວເອງເປັນນິໄສ ແບບຫາໂອກາດໃຫ້ຕົວເອງຫຼາຍໆ ບໍ່ໃຫ້ຕົວເອງຢູ່ຈຸດເກົ່າ ຢາກຕ້ອງພາຕົວເອງໄປທີ່ບ່ອນແບບ ຫຼືບໍ່ວ່າຈະເປັນບ່ອນຄັດເລືອກຕ່າງໆບໍ່ ຫຼືວ່າສະໂມສອນທີ່ເປີດຮັບ ກໍຢາກໃຫ້ໄປເນາະ ເພື່ອວ່າຫາປະສົບການ ເທື່ອມື້ໜຶ່ງເຮົາໄດ້ມີໂອກາດເຂົ້າມາໃນລາຍການ ສຕລ ບໍ່ ໄດ້ວ່າມາຮ່ວມສະໂມສອນ ຫຼາຍໆສະໂມສອນເນາະ ທີ່ໄດ້ເຂົ້າມາໄດ້ຫຼິ້ນໄດ້ຫຍັງ ເພື່ອໃຫ້ເປັນໃບເບີກທາງໃຫ້ຕົວເອງເຂົ້າມາກ້າວສູ່ຕິດທີມຊາດໄດ້ ແລ້ວກະເປັນໃບເບີກທາງທີ່ຈະໄປຫຼິ້ນລີກອາຊີບໃນຕ່າງປະເທດ. ໃນອະນາຄົດກໍແລ້ວກັນເນາະ. ກໍຖືວ່າເປັນຄຳແນະນຳ ເປັນປະສົບການທີ່ດີເນາະ ໃຫ້ກັບລຸ້ນນ້ອງເນາະ. ນີ້ກໍເປັນບັນດິນເດດ ເພັດຕະກຸນ ເປັນຄລິບທີສອງເນາະ ກັບທີມຊາດ U17 ໃນການຄັດເລືອກຄັ້ງນີ້ເນາະ. ໃນຄລິບຕໍ່ໄປ ຖ້າເບິ່ງວ່າຈະເປັນໃຜເນາະ. ມື້ນີ້ເອົາໄວ້ສ່ຳນີ້ກ່ອນ ພວກເຮົາສອງຄົນຂໍລາໄປກ່ອນ. ຂອບໃຈ.